ບິ່ງແດ່ນະ ຄົວບໍ່ຫະ? ປາໂທ້ ໂອ້ ເປັນຕາສຽວ ເອົາດາດາມາຊື່ໆ. ໂອ້ ສຽວເດ້. ໄອ້ຫຍັງກໍເຂົາເອີ້ນ ເຫັດຂາຂາວ ແຊບບໍ່ແນວນີ້ຈະວ່າ? ມັນກະຂົມໆ ຂົມໆເນາະ. ວ້າ ເຄິ່ງກະຖາງຜູ້ເຖົ້າໂຕນີ້ກໍໄດ້. ເປີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າ ຊ່ອງພູລະດາສາວລາວ. ມື້ນີ້ພີ່ນ້ອງ ມື້ນີ້ຊິໄປປືດເຫັດກັບສາວຕ້ອຍ ແລ້ວກັບບ່າວຄຳຫຼ້າ ໄປຂຸດຈິໂປມນຳແດ່ເນາະ. ບໍ່ຮູ້ວ່າຊິມີຫຼືບໍ່ຫັ້ນແຫຼະ. ເຫັນປ້າອ້ອຍເພິ່ນໄປເອົາມາຫວ່າງເຊົ້ານີ້ ເຫັດດິນນະ ເຫັດດິນອອກເພິ່ນວ່າ ກໍເລີຍວ່າຊວນສາວຕ້ອຍໄປກັບບ່າວຄຳຫຼ້າສາມຄົນມື້ນີ້ ເຂົ້າປ່າ. ຈຸດປະສົງເຮົາຄືໄປຫາເຫັດມື້ນີ້ ແຕ່ຖ້າບໍ່ໄດ້ເຫັດກໍເລາະຈິໂປມ ຂຸດແມງຈິລໍອີກມື້ນີ້ທຸກຄົນ. ອີຫຍັງຂວາງໜ້າເອົາເບິດ. ມື້ໜ້າສາວຕ້ອຍເອົາມາປົ່ນແຊບໆ ແລ້ວກໍເລີຍວ່າຢາກກິນອີກ ຄັນໄດ້ມື້ແລງປົ່ນອີກຄືເກົ່າເນາະ. ໄດ້. ໂອ້ຍ ມື້ນີ້ມີສະມາຊິກມາໃໝ່ເນາະ ທ່ານໝໍມາມື້ນີ້. ໄຄຢູ່ເປັນລົມຢູ່ກາງປ່າກໍມີໝໍມານຳ. ມີໝໍສ່ວນໂຕ. ໝໍມາກໍອຸ້ມເຈົ້າບໍ່ໄດ້ດອກ. ຫຶ ຍ່າງຂ້າມຫ້ວຍທ່ານ້ອງອຽນຄືເກົ່າພີ່ນ້ອງ. ມື້ຄືນເພິ່ນວ່າລົງຍາມບໍ່ໄດ້ນອນເບິດຄືນເພິ່ນວ່າ ໄປປືດຊີ້ນເຂົາບໍ່? ຮະ? ໂອ້ໂຫ ສະມາຊິກພຸ້ນ ລູກໆຫຼານໆ ລູກສາວຕ້ອຍພຸ້ນ ມາຈັກໂຕ? ສີ່. ຕອນນີ້ເຮົາຍ່າງມາຮອດຂົວຫ້ວຍໜອງອຽນ ອັນນັ້ນ ຂົວຂ້າມຫ້ວຍລະຫວ່າງບ້ານໂພນສູງກັບບ້ານໜອງອຽນນະທຸກຄົນນີ້ ບ້ານສາວດາ. ນ້ຳຫ້ວຍມາແຮງເດ້ນີ້ ມັນຂຸ້ນນີ້ເນາະ. ເອົາ ນ້ຳຫ້ວຍມາຫຼາຍພຸ້ນ. ປາດ ເຮົາຍ່າງຂ້າມຫ້ວຍມາ ຂ້າມຂົວພີ່ນ້ອງ. ຢູ່ຝັ່ງທາງຫຼັງສາວດານີ້ຈະແມ່ນບ້ານໂພນສູງ ບ້ານສາວດາເນາະ ແຕ່ວ່າທາງໜ້ານີ້ຈະແມ່ນບ້ານໜອງອຽນທຸກຄົນ ບ້ານຕີນພູ. ໄປ ມາພໍ້ຄົນດັງ ເທີໄດ້ອະໄລ? ປ້າ ເພິ່ນຫາມາກ່ອນແລ້ວ ພໍແກງພຸ້ນ. ໂອ້ ຜູ້ສາວດັງບ້ານໂພນສູງເດ້ນີ້ ເມືອແລ້ວພຸ້ນ. ອັນນີ້ຂ້າມຂົວມາຮຽບຮ້ອຍທຸກຄົນ ຈະແມ່ນພູບ້ານໜອງອຽນນີ້ ນີ້ເຂົ້າໄປນີ້ກໍແມ່ນບ້ານເລີຍເນາະ. ນີ້ແຕ່ເຮົາຊິຫາລຽບຮິມຫ້ວຍ ເຮົາບໍ່ໄດ້ເຂົ້າຮອດບ້ານ. ພຸ້ນ ຫົວພູ ງາມໆ. ເອີ ພູ ມັນຊິມີຂົວໃໝ່ຂ້າມເບື້ອງໄດ້ອີກ ຢູ່ທາງກາງພຸ້ນ. ເຂົ້າມາປ່າຮິມຫ້ວຍ ປ່າເຫັດ ເຫັນຈິໂປມກໍເອົາຈິໂປມມື້ນີ້ ຈັກຊິໄດ້ຫຼືບໍ່ແຫຼະ ຊິໝານຢູ່ບໍ່ມື້ນີ້. ເຄຍ ເຄຍ ປົກກະຕິນີ້ສາວດາເຄີຍເກັບແຖວນີ້ແຫຼະກັບແມ່ອ້ອຍ ຊ່ວງມາຫາເຫັດເຜິ້ງຕອນນັ້ນກໍເກັບແຖວນີ້. ນີ້ບໍ່ມີ ເຫັນແຕ່ຮອຍເຂົາເຄຍນີ້. ນີ້ເດ້ດອກໜຶ່ງ ເຫັດຫຍັງ ເຫັດໜ້າງົວ ນີ້ ເຫັດໜ້າງົວຈົນເຖົ້າ. ນີ້ ເຫັດກໍໜ້າງົວ ເອົາເຮີ້ຍ ເອົາ ເຫັນບໍ່ຍາຍຕ້ອຍ? ອູ້ຍ ນີ້ ເຫັດກໍນີ້ສອງດອກ ສອງດອກຢູ່ໃນນີ້ ນີ້ ເຫັດກໍໜ້າງົວ ນີ້ ສີແດງໆນີ້ກໍແມ່ນນີ້ ເຫັດພໍ້ແລ້ວ ເຫັດດິນ ນີ້ແມ່ນເດ້ນີ້ ຫັ້ນເດ້ ນີ້ ນີ້ ໝານແລ້ວນີ້ ໝານແລ້ວບໍ່? ໝານແລ້ວ ໝານແລ້ວ. ໃຊ່ ໂອ້ຍ ເຫັດນຳໝາກ ຈັກດອກ? ສາມດອກ. ສາມດອກບໍ່? ພຸ້ນ ທາງໃນກໍມີບໍ່ຫະ? ໃນກໍແມ່ນ. ເອີ ຫັ້ນເດ້ ເຫັດຫາດ ແຊບໄດ໋ເຫັດຫາດ ດອກສີສົ້ມໆ. ອຸ້ຍ ນີ້ເດ້ ນີ້ ນີ້. ອ້າວ ຢຽບນ້ຳແລ້ວ. ອູ້ຍ ໂອ້ ໝານ ໝ່ອງດຽວໄດ້ສີ່ຫ້າດອກ. ເຮັງໆ ຫາເຫັດກໍ ເຫັດກະປູ. ໂອ້ ເພື່ອຊິໄດ້ກິນ ໝວກເຫ່ຍ ໝວກຕອກ. ໂອ້ ງາມອີ່ຫຼີເນາະ. ເຫັດກະປູໂຕນີ້. ຈັກເຫັດຫຍັງ? ຫອມອີ່ຫຼີ. ໝວກຈົນເຫ່ຍພຸ້ນ. ເຮັດນ້ຳຈັ່ງເຊົ້າ. ໄດ້ດອກໜຶ່ງ. ໄປ ກຸ້ມ ກຸ້ມ ໄປເລາະຕໍ່. ແຕ່ເຮົາຊິເຄຍເບິ່ງ ຈະໄດ້ຊິມາເຄຍເບິ່ງ. ນີ້ບໍ່ຈັກ ໂອ້ຍ ນີ້ ນີ້ ໂອ້ຍ ນີ້ ນີ້ ດອກນ້ອຍໆ. ຫາກະໂພນວິດດິນທຸກຄົນເອີຍ. ດອກນ້ອຍ. ຫ້ວຍ ໄດ້ຈັກດອກເຫັດຫະ? ເຫັນບໍ່? ເກັບເບິ່ງ ເຫັດຫຍັງລະ? ເບິ່ງ ເບິ່ງ ເຫັດຫຍັງ? ເຫັດຂ່າ. ໂອ້ ໝານເຫັດຂ່າ. ເອົາບໍ່? ເອົາ. ຢ່າງຫຼາຍໆ. ຫຼາຍກໍເອົາ ມັນແຊບຄືກັນ. ໝານດອກດຽວນີ້. ເອົາ ຫັ້ນແຫຼະ ມັນແຊບ ຕົວນ້ອຍມັນ. ນັ້ນເດ. ຊິບໍ່ໝຸ່ນເບິດບໍ່? ບໍ່ ມັນແຂງ. ໄດ້ຈັກດອກ? ໂອ້ ນີ້ນະເນາະ ດອກນ້ອຍມັນ ພໍດີແຊບ ບໍ່ຮືນ. ໄປເບິ່ງ ເບິ່ງ ເກັບເບິ່ງ ເບິ່ງ. ໂອ້ ຢ່າພ້າວ ຢ່າພ້າວ ເຮີ້ຍ ຖ່າຍຄລິບກ່ອນ. ຜູ້ໃດຫຼາຍດອກພຸ້ນ ກິນໄດ້ເດ້ຫະ ເຫັດໜ້າງົວ. ໂອ້ຍ ຕົວຈູມຕົວນີ້ ນີ້ດອກ ອັນນີ້ເຫັດຫຍັງ? ນີ້ ຕົວຈູມ. ເຫັດຫຍັງ? ເຫັດເຜິ້ງຂາວ. ຢ້ານເຫັດເບື່ອ ເຫັດເຜິ້ງຂາວຕົວນີ້. ກັບເຫັດກະປູໃນມື ຈະເອົາໂລດ. ເພິ່ນຢ້ານຈຳຜິດ ເພິ່ນຢ້ານຈຳຜິດ. ໄດ້ເຫັດເມົາໝູ່ເຈົ້າສອງຄົນ. ບໍ່ແມ່ນເຫັດເບື່ອ ບໍ່ນາ ເຫັດໜ້າງົວ ເອົາໂລດເຮີ້ຍ. ມັນຄືເປັນຂົນ ເປັນອັນນັ້ນ ຄືອາລະແນວນີ້ເນາະ. ເຫັດກໍໜ້າງົວ. ມັນຄືເປັນເຊື້ອລາ. ມັນເຫິງ ມັນເຖົ້າເດ້ ມັນວ່າ ຢູ່ພີ້ກໍມີ. ຫາໃນຫວ່າງຕີນສະຕອຍຫະ. ເຂົາກ່າຍຫ້ອງເດ້ ພຸ້ນ ປາດ ຫັ້ນນະດອກ ພຸ້ນ ເບິ່ງ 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 ຊິເອົາຊັອດ. ໂອ້ ເບິ່ງ ເບິ່ງ ໄປຖ່າຍນຳແດ່. ເບິ່ງ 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 ເກັບນຳກັນ. ໂອ້ ຢູ່ຫ້ອງ ຕົກກິ່ງລົງຫ້ອງນີ້ ເປັນເລື່ອງເດ້ນີ້ເຮີ້ຍ. ເກັບ. ປາດ ຢ່າກິ່ງລົງໄປ ຄືກະຕ່າເຫັດເຮົາໄດ້ຜູ້ເປັນເອລິ. ປາດ ນີ້ເຫັດ ຫຼາຍເນາະ. ດອກໜຶ່ງ ເຫັດລົງຄູລົງກະຕ່າ ກະຕ່າຂວາງ. ເກັບມາໃຫ້ເບິດໄດ້ລູກ. ດອກບັກໃຫຍ່ເຮີ້ຍ ບໍ່ແມ່ນມັນເຖົ້າແລ້ວບໍ່? ບໍ່ ບໍ່. ເດັດດອກ. ເຫັດກໍນະ ເຫັດໜ້າງົວ ເຂົາເອີ້ນເຫັດໜ້າງົວ. ແມ່ນບໍ່ວ່າເຫັດໜ້າງົວ? ຈັກ. ເອົາມາໃຫ້ອີ່ແມ່ເບິ່ງ ເຈົ້າບໍ່ເຊື່ອ ເອົາມາໃຫ້. ດອກງາມໆ ພີ່ນ້ອງ. ພຸ້ນປະພຸ້ນ. ໃຊ່ ຫັ້ນເດ ຢູ່ໃນເງົາໄມ້. ຂ້ອຍຄືບໍ່ເຫັນ. ຫັ້ນເດ ໃນມືຫັ້ນແຫຼະ. ໂອ້ ໂຕນີ້ແຮງ ໂຕນີ້ແຮງຈູມພີ່ນ້ອງ ງາມ ນີ້ ເຫັດກໍໜ້າງົວ. ກະຕ່າເຫັດ ກະຕ່າເຫັດຂວາມລົງຫ້ອງ. ພຸ້ນ ບ່າວຄຳຫຼ້າລົງໄປເກັບເອົາພີ່ນ້ອງ. ລົງທາງໃດ? ຫ້ອງໄດ້ນ້ອງໄພ້. ພໍດີບ່າວຮຽນຊິໄດ້ເມຍໃໝ່. ຢ້ານໝຸ່ນເບິດເຫັດບາດ. ເຫັດໝຸ່ນເບິດ. ເຫັນບໍ່ແຖວໜ້າເຈົ້າ? ເບິດແລ້ວເນາະ. ໄປ ຂ້າມໄປ. ເບິ່ງເຫັດ ເອົາ ເອົາ ເຮີ້ຍ ວ່າງແລ້ວ ໝູ່ຊິຖ່າຍຄລິບແລ້ວບໍ່ຖ່າຍ. ລູກກະ ໂອ້ຍ ເຈົ້າຮູ້ຈັກບໍ່? ຄັນບ້ານເຈົ້າມີ ເຂົາເອີ້ນເຫັດກໍໜ້າງົວອັນນັ້ນ. ບໍ່ເຄີຍມີພໍ່ມີແມ່ຢູ່ກະດີ. ມິນເດ້ ມິນບັກເກີບນີ້ນະ ເກີບ. ອຳບໍ່ແນວນີ້ ເຮົາຊິຂ້າມໄປຟາກເບິ່ງແລ້ວນະ ຄົວບໍ່ຫະ? ປາໂທ້ ໂອ້ ເປັນຕາສຽວໃສແທ້ເຮີ້ຍ ໂພ້ ຫ້ບ່າວຄຳຫຼ້າທົດລອງກ່ອນ ຄັນແມ່ນຕາຍກໍໃຫ້ບ່າວຄຳຫຼ້າຕາຍກ່ອນ. ເຊັດ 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 ຫັກບໍ່? ໂອ້ ວິດເລີຍເຮີ້ຍ ກ້າໄປບໍ່? ໄປບໍ່? ໄປເບິ່ງເຈົ້າ. ລອງໂລດ 80 ປາຍໂລຍັງຜ່ານເລີຍ. ເນາະ. ມາເດີ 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 ແມ່ໃຫຍ່ປຸ້ງ. ດຽວນະ ກ້ອງອີເລ ທັງລູກທັງເຕົ້າເດ້ນີ້. ຫຶ? ຍ່າງດີ ໆ. ໄມ້ແຂງນີ້ບໍ່ລະ? ບໍ່ ບໍ່ ຢ່າໄປຄົມກັບມັນແຮງ ເອົາພໍດາໆມາຊື່ໆ. ອຶບ ໂອ້ຍ ສຽວເດ້. ອູ້ຍ ວິດລະ ລອດຕາຍລະ. ມາ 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 ໄປ ໄປ ວິດເລີຍເຮີ້ຍ. ວິດແລ້ວ ວິດແລ້ວ. ໄປ ໄປ. ວິດຮຽບຮ້ອຍ. ຊິບໍ່ຄາຢູ່ທ່ານີ້ແຫຼະ. ຂ້າມຫວດ ຂ້າມອັນນັ້ນ ຂົວບາງຢ່າງນີ້ສຽວໃສ່ອັນນີ້ພີ່ນ້ອງເອີຍ. ແທ້ແນ່ ແຕ່ວ່າໄມ້ມັນຍັງເປັນຢູ່ນະ ເຂົາເຈົ້າເຮັດບໍ່ເຫິງ ພໍຂ້າມໄດ້ ຂ້າມຫ້ວຍນ້ອຍ. ຍັງອີກຫ້ວຍທາງນີ້ວ່າຊິຂ້າມໄປນີ້ ຈັກຊິມີທາງຂ້າມ ແຕ່ບອກເຂົາເຈົ້າວ່າມີຂົວໃໝ່ຢູ່. ເຫັນບໍ່? ນີ້ໆ ດອກນ້ອຍນີ້ ໝ່ອງມັນຕາຍຫະ. ເອີ ເອົາໂລດ. ແກ່ມັນເຖົ້າລະ. ບໍ່ນາ ຕົວນ້ອຍ ມັນເຖົ້າແລ້ວ. ເອົາ ຍັງແກງໄດ້ຢູ່. ມັນຊິໄດ້ຫຼາຍ ໂອ້ ມັນດອກນ້ອຍໆ. ເຫັດຄາ ເຫັນດອກນີ້ ເຫັດຄາອີ່ຫຍັງກໍເຂົາເອີ້ນ ຄາຂາວ ເຫັດຄາຂາວ. ແຊບບໍ່ແນວນີ້ເຈົ້າ? ມັນກະຂົມໆ ແຊບ ຂົມໆເນາະ ຄົນມັກ. ເຫັນດອກນີ້ມັນຕອບແສງ ກໍເລີຍເຄຍເບິ່ງ ໄປເຫັນໝູ່ມັນ ກໍເລີຍໄດ້ລູກມັນ. ລູກມັນກໍມີ. ປະໄວ້ແລ້ວມັນນ້ອຍແຮງ. ໝານເຕີບ. ໂອ້ ເຫັດກໍ ເຫັນດອກໜຶ່ງນີ້ ອີນີ້ ເຫຼືອເຂົາເກັບແລ້ວນີ້ ເຂົາເຄຍຈົນແຕກເບິດນີ້. ດອກງາມຢູ່ໃດ໋ ນີ້. ເອີ ໄດ້ຢູ່ບໍ່ເຈົ້າ? ນີ້ ພໍແກງແລ້ວໄດ໋ນີ້. ຂົວທີສອງອີກນີ້ ອ້າວ ບໍ່ມີແນວຈັບ ນີ້ ນ້ຳເລິກເຕີບໄດ໋ ລົງນີ້ກໍໄດ້. ໂອ້ ເອົາ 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 ໄປ. ໂອ້ຍ ຕາສຽວ ບໍ່ມີແນວຈັບ. ຕາຍ ຕາຍ ຕາຍ. ເຮີ້ ໃສ່ເຫັດຫັ້ນ ແມ່ໃຫຍ່ເຖົ້າໄດ້ຫຼາຍບໍ່? ນີ້ເດ້ ປາດ ເຄີກະຕ່າ ເຫັດເຖົ້າ. ໂອ້ຍ ຕົວເຖົ້າຕົວຈູມໄດ້ເຄີກະຕ່າ. ເພິ່ນມາກ່ອນເຮົານີ້ ເພິ່ນມາແຕ່ເຫິງລະ. ເອີ ມາແຕ່ເຫິງ. ເອີ ມາເບິ່ງຍາຍຜູ້ທີສອງອີກ ເຕັມຕາບໍ່? ເຫັດ ພີ່ນ້ອງເອີຍ. ໂອ້ ລາວໄດ້ຫຼາຍກວ່າເຮົາ ເພິ່ນມາກ່ອນເດ້ນີ້. ຜູ້ ວ່າເຄີງກະຖາງຜູ້ເຖົ້າໂຕນີ້ກໍໄດ້. ເອີ ໂອ້ ຜູ້ ໂຕຫາໄດ້ໄສ ໄດ້ເຄີງຖາງຜູ້ເຖົ້າໂຕນີ້ໄດ້ຫຼາຍກວ່າໝູ່. ໄປ ບັດນີ້ໝູ່ເຮົາກໍຊິເລາະອອກເມືອທຸກຄົນເອີຍ. ເລາະເມືອ ເຫັນຫຍັງກໍເອົາທາງໜ້າພຸ້ນ ເລາະໄປເລື້ອຍໆອີກເນາະ ຕາມປ່າຮິມຫ້ວຍນີ້ ເພື່ອວ່າພໍ້ເຫັດອີກຈັກໝູ່ເນາະ. ພາສະຕ້ອຍເລາະເມືອແລ້ວແຫຼະ. ສະຕ້ອຍ ບໍ່ເຫັນຮຸ່ງລະບໍ່? ຫຼາຍຕາແລ້ວພີ່ນ້ອງເອີຍ. ລ່າສຸດ ແຮ່ງໜຸ່ມກວ່າ ແຮ່ງຕາບໍ່ດີກວ່າຜູ້ເຖົ້າ. ເຮັດຫຍັງ? ອູ້ຍ ເຫັດເຜິ້ງເຂົາ ເອົາ ເອົາ. ເຮັດເຜິ້ງໄຂ່ບໍ່? ເຫັດເຜິ້ງເຂົາ. ເຂົາ. ເອີ ເບິ່ງ ເຄຍເບິ່ງໝູ່ມັນຫະ. ວ່ານີ້ນ້ຳບໍ່ໄດ້ຫຼາຍປານໃດ. ພີ້ ມັນໄຫຼໂຄ້ງລົງໄປພີ້. ນ້ຳມາອີກຕິນີ້ຄືນນີ້ເນາະ. ກັນນ້ຳລົງ. ນີ້ແຫຼະເລ່ນນີ້ ນ້ຳຖ້ວມເບິດເລີຍ. ຍາມແລ້ງຫັ້ນນະ ໂດດລົງເລ່ນແຖວນີ້ ນີ້. ມາ ປາມາ. ເອົາເລີຍ ເອົາເລີຍ. ເອີ ໂອ້ຍ ຕົວເບົາ 60 ໂລ. ນີ້ພໍເຫັດປວກບັດນີ້ ແລ່ນໆ ພຸ້ນ ເມືອຊິຮອດທ່ຽງ. ໃສລະໂຕໜຶ່ງພຸ້ນ ພາກັນແລ່ນເມືອກ່ອນລະ. ລູກບ່າວຮຽງພຸ້ນເດ້ ຜູ້ມັກນີ້ ໄປ ໄປ ຜູ້ ເວັນຊ່ອງຕາແລ້ວສາວຕ້ອຍ. ຫິວເຂົ້າເລີຍ ຫິວເຂົ້າເລີຍ. ຊິເປັນລົມນະ. ຄັນມຶງນະ ເອົາລົດລົງນີ້ ເອົາລົດລົງ ເອົາລົດ ຖອຍລົດລົງບຸກນີ້ມື້ນະ. ນ້ອງໄຜ່ກັບປ້າຢ່າພາກັນອອກງ່າຍ ຊິຖອຍເຂົ້ານີ້ລະແລ່ນເລີຍ ຢຽບປຸ້ນຢຽບປີ. ຮອດຖຽງແລ້ວເດີພີ່ນ້ອງ ຍ່າງໄປຍ່າງມາ ສອງ ຕອນ 5 ໂມງ ງາມໆ. ນີ້ ເຫັດແດງທຸກຄົນເອີຍ. ມາຮອດເຮືອນແລ້ວກະກິນຕົ້ມກະໂພດ ກະໂພດຕົ້ມ ບໍ່ຄຳຫຼ້າເອົາມາ. ແຕ່ປ່າເຫັດແລ້ວກະມີແຕ່ແນວກິນ ບໍ່ຈັກຫິວເຂົ້າ ບໍ່ຈັກຕົ້ມກະໂພດ ບໍ່ຈັກສົ້ມ ຂີ້ຊິແຕກມື້ນີ້ແຫຼະ. ຂີ້ແຕກໄປເລີຍ. ໝາກຄໍກັບໝາກຄໍຂີ້ກະຕອດ ໝາກຄໍໂຕເຮົາໄປເອົາມື້ນັ້ນຫັ້ນແຫຼະເນາະ ມື້ວານ ມື້ກ່ອນຫັ້ນແຫຼະ ມັນຍັງເຫຼືອຢູ່ທຸກຄົນເອີຍ ໄດ້ຕາໜຶ່ງມາ ຍັງເຫຼືອສ່ຳນີ້ເດ້ນີ້ ຕາໜຶ່ງນີ້ ກິນໄດ້ກິນດີ ໂພດເຫຼືອ. ແຊບບໍ່ນີ້ ບໍ່ຮຽງ? ສີກປາແດກ ຜູ້ລະວັງເດີ ບໍ່ງາມເດີ. ເຂົາວ່າເພດບໍ່ງາມ ສີກປາແດກ. ສີກປາແດກ ແປ້ງບໍ່ງາມ ເພດບໍ່ງາມ. ອືດອາດລາ ແຕ່ແປ້ງປະຕິເສດ. ເຂົາເຈົ້າເວົ້າ ໂອ້ ຫາກັນສີກຄືເກົ່າ. ໂອ້ ເອົາ ເຮົາຊິມາລ້າງເຫັດບັດນີ້ທຸກຄົນເອີຍ ໄປກໍເມື່ອຍຫຼາຍເຕີບ ໄດ້ສ່ຳນີ້ແຫຼະ ໄດ້ພໍແກງພໍໜຶ້ງ ໜຶ້ງວ່າຊິໜຶ້ງຈ້ຳແຈ່ວ ເຮັດແຈ່ວສົ້ມໆເນາະ. ຈິໂປ່ມບໍ່ໄດ້ ເພາະໂຕມັນບໍ່ມີຂວາຍ ພາຍຂອງເປົ່າເລາະໂຄກຢູ່. ພາໄປຫາ ລ້າງເອງ ລ້າງເຫັດກໍໃຫ້ລ້າງຊອກ. ເຈົ້າຫັ້ນລ້າງ ຂ້ອຍຢາກນອນ. ໂອ້ຍ ບໍ່ທັນຮອດຍາມຢູ່ຍາມນອນ ຖ້ານອນເດີເຈົ້າ. ຢາກນອນເດ້ ວ່າດີ 5 ໂມງມານີ້ ໂອ້ຍ ຢາກນອນ. ນອນເວັນກຳລັງເສຍ ກ່ອນລະພັດມາເລີຍ ເຊົາຈັ່ງນອນຄັບ. ຂ້າບັກອັນນີ້ເອົາມາ ຊັກກະຍຸງຍຸງໆ ໃສ່ເບິດ ຈົນບໍ່ຄຸ້ມກັນ. ອີຫຍັງ? ຂ້າມັນເອົາມາ ໂຕສຸດ ໂຕວ່າຜົວຈະເອົາເມືອປູກນີ້ ໄດ້ປູກຢູ່ບໍ່? ຂ້າສອບໜຶ່ງ ເຕັງໄປປູກເຫງົາໜຶ່ງ ກິນເຫງົາໜຶ່ງ ໃຫ້ເມຍປູກເຫງົາໜຶ່ງ. ມັນຍາກ ບ້ານເຮົາມັນບໍ່ມີ ມັນບໍ່ມີຄ່າກິນນະ ອີແມ່ກໍດັບເບິດ ຈັ່ງວ່າເອົາມາປູກໄວ້ມັນຕິດແລ້ວ. ສວນຈະມາຂຶ້ນໂຄນ ພວກອີແມ່ຫັ້ນມັນຊິຕາຍແລ້ວແຫຼະ ຂ້າງົວກິນຢູ່ເລີຍຢູ່ ດຽວກໍໄປຂຸດ ດຽວກໍໄປຂຸດຢູ່ ເບິດແລ້ວເດ້ນີ້ ແຕ່ກີ້ໄດ້ນີ້ກໍໃຫຍ່ໆ ຈົນດັບ ຂ້ານີ້ ແມ່ວ່າ ໂອ້ຍ ບັດມັນຍຸບລົງຊິບໍ່ເຫຼືອກຳໜຶ່ງບໍ່ເຮີ້ຍ? ກິນຜູ້ໃດດອກ. ຮະ? ກິນຜູ້ໃດດອກ. ເອີ ອ່ະ ນີ້ດອກເຫັດ ຕໍ່ຂີ້ຕາແມວ ໄປ ເອົາ ສຸກແລ້ວໜຶ້ງເຫັດເຮົາ. ມື້ນີ້ເມນູໜຶ້ງເຫັດທີ່ເຮົາໄປຫາມື້ນີ້ເດີທຸກຄົນເອີຍ. ນີ້ກໍນາງຊິກ້ອຍໃສ່ເຫັດ ຕ້ອງແມ່ໂວລາວໜຶ້ງນີ້ນະ ເຫັດພຸງໝູ ເຫັດອີ່ຫຍັງນີ້ເພິ່ນໃຫ້ກ້ອຍເນາະ ແຕ່ວ່າສ່ວນເຫັດໜຶ້ງເຮົາຊິເຮັດແຈ່ວສົ້ມກິນ. ເອົາງອກ ໃສ່ບັກນາວໃຫ້ແມ່ໃຫຍ່ລາວມາຄົນ ໃສ່ບັກນາວ ສີກແລ້ວມາເຮັດຂັ້ນສົ້ມ ຄືເຫັດລະໂງກ ເອົາກິນ. ນີ້ໜຶ້ງເຫັດ ຊຸບເຫັດ ຕຳບັກແຕງ ມື້ນີ້ປາປູ. ຈັກເທື່ອກິນເຂົ້າມາແຕ່ປ່າມື້ນີ້? ຫຼາຍເທື່ອແລ້ວ ໃຊ້ພະລັງງານເດ້ ໃຫ້ອອກເຮືອນໄປໂລດນະ ຫິວເຂົ້າ. ໂອ້ຍ ອາຫານມີແຕ່ເມນູເຫັດມື້ນີ້. ເອົາ ກິນ ກິນ. ປິດໂຕຊ້ຳອັນນີ້ກໍດາລາລັນອີແພະແປ້ງ ເອີ ບໍ່ທັນຈະເປີດເຜີຍ. ເອີຍ ອີແມ່ແຍ່ງເຫັດຂ້ອຍຢູ່ໃດ໋. ເອີ ລູກໃຜກັບຍ່າຍ່າງເຫັດ ໄປຜູ້ຢ້ານເບື່ອຫັ້ນກິນເບິດກ່ອນໝູ່ເດ້ເຫັດ. ບ້ານເຮົາບໍ່ເຄີຍກິນ. ໄປກິນກັບຍ່າຕິ ເອົາດອກຍ່າເຫັດດອກດຽວ ເຫັດດອກດຽວ ເອົາດອກ ພໍ່ແກງເນາະ ດອກດຽວຕະຫຼອດ ພໍ່ແກງ. ງກັບສະຕາຍດຽວກັນຄ່ະ. ຍັງລະດຶງຂ້ອຍວ່າ ຂ້ອຍຊິອອກ ຂ້ອຍກິນນ້ຳເຮັດ. ເມື່ອກ່ອນມັນບໍ່ໄດ້ກິນ ເພາະວ່າຫາກິນອີກ ເມຍກ່ອນບໍ່ໄດ້ກິນ ແລ້ວມັນເປັນຫຍັງ? ຫຼັງຈາກທີ່ເຮົາກິນເຂົ້າແລ້ວກໍຊິມາເຮັດເຂົ້າຕົ້ມຕັດຕໍ່ເດີທຸກຄົນນີ້. ບ່າວຄຳຫຼ້າຂົ້ວບັກພ້າວຢູ່ ເຮັດເຂົ້າຕົ້ມຕັດ ເຮັດຫວານກິນກ່ອນ ເພີ່ມຄວາມຫວານ. ທັນສຸກ ບັກພ້າວອອກມາດີພີ່ນ້ອງ ຈັກໜ້ອຍບ່າວຄຳຫຼ້າຂົ້ວແລ້ວເອົາມາໃສ່. ເອົາໃໝ່ໆບໍ່? ບໍ່ແລ້ວ ຕຳມັນ ຕຳມັນຫອມ. ເອົາເທົ່າໃດເວີຍ? ເອົາດີໃຈຫາບໍ່? ຫາໂທລະສັບຢ່າຕັດບໍ່ໄດ້ ຕັດບໍ່ໄດ້ ເຮັດຈັ່ງໃດເນາະ. ຖ້າວ່າມັນ ອັນ ກໍພໍໄດ້ ເອົາອັນນີ້ ຕັດໄດ້ ມັນໄດ້ ຕັດໄດ້. ມັນຊິແພງກວ່າກັນເດ້ ຈະຫຼາຍບໍ່? ຫຼາຍປານໃດ? ຫຼາຍເລີຍ ອື່ນກັນ 4-5,000. 4-5,000. ຖ້າໂທຫາຫຼານ ເອົາຫາແລ້ວຕົວມັນ. ຂ້ອຍຖ້າຊື້ຫົກ ຊື້ເຈັດ ເຈັດຊິອອກ ຊິມາຫົກມາເຮັດ ຫຍັງ ຄັນປີອອກເລີຍ. ໂອ້ ເປັນເສີຍເນາະ ຄິດວ່າຊິເຮັດບໍ່ເປັນ. ເຫັນຜ່ານຕາ. ຮະ? ເຫັນຜ່ານຕາ. ບໍ່ ເອົາມາແປງໃສ່ໄດ້ຢູ່ບໍ່? ຂາມັນກໍຍັງໄດ້ ມີແຕ່ໝ່ອງຈັບມັນ ມັນ ເອີ ເອົາມາແປງເອົາ. ຄັ້ງແລກ. ໂອ້ ມັນ ຕອນໃຫຍ່ໆໂລດ ເພິ່ນຊິໃສ່ກອກ ສາມຄຳອີ່ມເລີຍ. ໂອ້ ຄັນໃສ່ກໍບໍ່ຕ້ອງອັນນັ້ນມັນໂລດນະ. ຄຸຍເອົາບໍ່? ເອີ. ກະທູ່ເຂົາກໍບໍ່ໃຫ້ ບ່ວງເຂົາກໍບໍ່ໃຫ້. ເອົ້າ ຢ້ານ ອັນຕະລາຍຂະໜາດນັ້ນ. ຫັກໄມ້ຍາວຫອມມາເຮັດກະທູ່ ໂອ້ ເບິດເຊີຍບໍ່? ໂອ້ຍ ຍາກບໍ່? ບໍ່ຍອມກັດຖົງດູດອີກເນາະ. ຜິດປານ ຜິດກັນຊ້ຳນີ້ກໍໄດ້. ເຮົາໜຶ່ງໄປກ່ຽວ ເອົາໄວ້ຕິເລີຍ. ບອກຄົນເຖົ້າບອກຍາກ. ເສຍຕອກ ບອກໄປເພີດໄປເລີຍ. ເຮົາປົງໄວ້ແລ້ວເຮົາລືມເອົາ ເຮົາປົງໄວ້ໃນຝາມັນ ທີ່ໄດ້ເພິ່ນຍິນນະ ມັນຕະລຸຍລົງເລີຍ. ຍັນຍາ ອັນນີ້ກໍໄດ້ ເລີຍ. ເອີ ຫັ້ນເດ້ ເຮັດບໍ່ເບິດ. ຕົວແຖມ ຕົວແຖມ. ລຸງວ່າມັກ ລາວຢາກກິນຕອນໃຫຍ່ໆ ລາວວ່າ. ຕົ້ມຕັດຂັງ. ອ້າວ ມື້ນີ້ຂອງຫວານ ບໍ່ຈັກຕົ້ມໝາກສະຫຼອຍ ບໍ່ຈັກເຂົ້າຫວານ. ເອົ້າ ເຂົ້າຕົ້ມຕັດ ເຂົ້າຕົ້ມຕັດ. ມັນເປັນຜົງແຫຼະ. ອາຈານບໍ່ພໍ ບໍ່ແມ່ນ ບໍ່ພໍ ຂົ້ວແຫ້ງໂພດ. ບໍ່ແຫ້ງດອກ. ມັນບໍ່ໜຽວເນາະ. ມັນບໍ່ ນ້ຳຕານບໍ່ພໍ. ຕິບ ແຊບບໍ່? ຫວານໆ ຄັກເນາະ. ຄັກໆໆໆ. ໃນຄລິບຂ້ອຍກໍປູກຢູ່ນະ. ນ້ຳຕານໄດ້ຢູ່ປະມານອັນ ແຊບລະ ເປັນເບິ່ງ ຄັກໆ ຜູ້ຊ່າງຕ້ອຍເຮັດ. ມີຫົກເຂັມເພິ່ນ ຂາຍນ້ຳແຂງໃສເວີຍ. ຄື ວ່າຢູ່. ອັນນີ້ກໍຕົ້ມຕັດໃສຕົວນີ້. ເອີ ເອົາ ພໍໆໆ ຈະໄດ້ເປັນເບົາຫວານ. ແມ່ປຸງມັກຫວານ. ອີແມ່ນີ້ຄັດຊອດອີ່ຫຼີ ເຮັດສູ່ແມ່ໃຫຍ່ກິນ ແຊບແລ້ວວະ. ໂອ້ ເຫັນບໍ່ໃນຄລິບ ອັນນີ້ ຫວານ ມັນເປັນຫວານຫຍັງວະແນວນີ້ເຮີ້ຍ. ໂອ້ ກິນ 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 ຫົວຈຸ່ມລົງໄປເລີຍ. ກິນສະຕ້ອຍ ກິນ ເພີ່ມຄວາມອ້ວນ. ອ້ວນເລີຍ ນ້ຳໜັກຂຶ້ນ 2 ໂລ. ໃຫ້ເຈົ້າເດ້ ນ້ຳໜັກຂ້ອຍໄດ້ 1060. ແມ່ນເປັນຕຸ້ຍ. ກິນຫວານຕໍ່ພີ່ນ້ອງ. 70 ເກືອບ 80 ພຸ້ນແຫຼະອີ່ພໍ່. ມາ 60 ມາດຕະຖານ ມາດຕະຖານ. ນີ້ 45 ນີ້ ຂອງ 63 ດຽວ ອັນນັ້ນ 45 ເກືອບຈັບຂ້ອຍ. ຮະ? ມັນຂຶ້ນມັນຖອກຢູ່ດິ. ຕະກີ້ເຈົ້າຈັກໂລ? ຂຶ້ນເລີຍ 51. 51 ເດືອນບໍ່ທັນກວດ. ເບິດຢ່າງຢູ່ກໍເອົາຢ່າງໃດກໍ 3 ໂລ. ຕອນເປັນສາວ ຕອນເປັນສາວ. ເຈົ້າຂຶ້ນ 12 ໂລ. ແຕ່ເປັນອັນນີ້ໄດ້ ທຸກຄົນ ຫຼັງຈາກທີ່ເຮົາກິນເຂົ້າກິນນ້ຳກິນຫວານແລ້ວກໍ ສາວດາກໍຊິຂໍຕົວພັກຜ່ອນກ່ອນເນາະ. ມື້ນີ້ເຂົ້ານອນບ້ານເນາະ. ພົບພໍ້ກັນໃໝ່ຄລິບວິດີໂອໜ້າທຸກຄົນ. ຂອບຄຸນທີ່ເຂົ້າມາຮັບຊົມ ທີ່ກົດຕິດຕາມສາວດານະ. ຂອບຄຸນເບິດສູ່ຜູ້ສູ່ຄົນ. ພໍ້ກັນໃໝ່ຄລິບວິດີໂອໜ້າທຸກຄົນ. ບາຍບາຍ.